ສະບາຍດີທ່ານຜູ້ຊົມທີ່ຢູ່ທາງບ້ານໝົດສູ່ຜູ້ສູ່ຄົນ. ມື້ນີ້ກໍມາພົບກັນອີກແລ້ວກັບແສງລະທົມ ຄົນເກົ່າຄົນເດີມຢູ່ບ້ານນອກບ້ານນາຄືເກົ່ານີ້ແຫຼະ. ພົບກັນໃນມື້ນີ້ກໍເປັນມື້ວັນທີ 18 ເດືອນມັງກອນ ປີ 2026 ແລະ ສຳລັບຄລິບນີ້ ແສງລະທົມຈະມາສາທິດວິທີການກໍ່ແອັບເຄົາ ແລ້ວເອົາມາຈອດໃສ່ກັນຫັ້ນ. ຜ່ານມາກໍໄດ້ມີຫຼາຍທ່ານໄດ້ຄອມເມັນມາວ່າຢາກໃຫ້ແສງລະທົມນີ້ ສາທິດວິທີການກໍ່ແອັບເຄົາ ແລ້ວເອົາຈອດໃສ່ກັນໃຫ້ເບິ່ງແດ່ວ່າຊັ້ນ. ແລະ ບັນດາທ່ານເຫຼົ່ານັ້ນກໍມີທັງທ່ານຜູ້ຊົມທີ່ຢູ່ທັງຝັ່ງລາວ ແລະ ຝັ່ງໄທ. ແລະ ແອັບເຄົານ້ອຍທີ່ຂ້າພະເຈົ້າຈະເອົາມາສາທິດມື້ນີ້ນີ້ ກໍແບບນີ້ແຫຼະນີ້. ແອັບເຄົານີ້ກໍມີຢູ່ 10 ຄູ່ເນາະ, ແອັບເຄົານ້ອຍ 10 ຄູ່. 10 ຄູ່ ໝາຍຄວາມວ່າ ສີເຫຼືອງນີ້ 10 ຄູ່ ແລະ ສີແດງນີ້ 10 ຄູ່, ຄູ່ໜຶ່ງສາມເສັ້ນ. ເຮົາກໍ່ແອັບເຄົາໄດ້ແບບນີ້ແລ້ວ ເຮົາຕ້ອງເອົາມາຈອດໃສ່ກັນ. ກ່ອນອື່ນໝົດ ເຮົາກໍຕ້ອງເອົານ້ຳສະໃສ່ ເພື່ອບໍ່ໃຫ້ມັນມາຍ. ນີ້ ແບບນີ້. ວິທີການເອົາຈອດໃສ່ກັນນີ້ກໍພຽງແຕ່ທົບເຂົ້າມາແບບນີ້ແຫຼະນີ້. ນີ້ ນີ້ ໃຫ້ມັນເປັນແບບນີ້. ເອົາສົ້ນມາແປະໃສ່ກັນ ແລ້ວເບື້ອງຊ້າຍເຮົາກໍຈັບໄວ້ໃຫ້ມັນແໜ້ນ ແນວນີ້ແຫຼະ. ເອົາມາຈ້ຳໃສ່ ເອົາສອງສົ້ນມາຈ້ຳໃສ່ກັນ. ແລ້ວກ່ອນຈະເອົາມາຈອດໃສ່ກັນນີ້ ເຮົາຕ້ອງນັບຄູ່ໃຫ້ມັນລະອຽດ, ເທົ່າໃດຄູ່ກໍໃຫ້ເປັນເທົ່ານັ້ນຄູ່. ອັນນີ້ 10 ຄູ່, ສີແດງກໍໃຫ້ເປັນ 10 ຄູ່, ສີເຫຼືອງກໍໃຫ້ເປັນ 10 ຄູ່, ຄູ່ໜຶ່ງສາມເສັ້ນ. ເຮົາຕ້ອງນັບລະອຽດກ່ອນ ມັນຈັ່ງຖືກ. ເຮົາເອົາມາແປະໃສ່ກັນແນວນີ້. ຫຼັງຈາກນັ້ນ ມືອີກເບື້ອງໜຶ່ງ ຮຸບຫຼາຍໆເສັ້ນ, ຮຸບຫຼາຍໆເສັ້ນທີ່ຢູ່ຊັ້ນທາງນອກນະ. ອັນນີ້ມືເບື້ອງຂວາຮຸບເສັ້ນໜຶ່ງແຕ່ຂວາຫາຊ້າຍ ຢູ່ຊັ້ນທາງນອກ. ແລ້ວເຮົາຈັບເອົາເສັ້ນໜຶ່ງສຸດທ້າຍນີ້ ໂຕນີ້ນີ້ ສີແດງນີ້ນີ້ ເຮົາເອົາລອດເສັ້ນສີເຫຼືອງນີ້ເສັ້ນໜຶ່ງນີ້ ນີ້ ນີ້ ເພື່ອໃຫ້ມັນເຂົ້າກັບລາຍທີ່ເຮົາສານນີ້ ນີ້ ເສັ້ນໜຶ່ງ ຂັດສອງເສັ້ນນີ້ ແຖວເສັ້ນສີເຫຼືອງນີ້ ຫຼືວ່າເປັນແຖວກາງເນາະ ຫຼືວ່າເປັນແຖວທຳອິດ ຫຼືວ່າແຖວທີໜຶ່ງ ທີ່ເຮົາຈະສານຂຶ້ນ. ເຮົາໄດ້ແຖວໜຶ່ງແລ້ວນີ້ ບາດນີ້ມາສານແຖວທີສອງ. ບາດນີ້ເຮົາສານຂຶ້ນໃຫ້ມັນພຽງໂຕນີ້ພີ້ແຫຼະ. ເຮົາມາຮຸບຫຼາຍໆເສັ້ນນີ້ ແລ້ວຈັບເສັ້ນສີແດງນີ້ໜຶ່ງເສັ້ນ ຢູ່ຊັ້ນທາງນອກ ແລ້ວເຮົາປະມືເບື້ອງຊ້າຍມືນີ້ ປະມືເບື້ອງຊ້າຍ ແລ້ວປ່ຽນມາຈັບຊັ້ນທາງໃນຂອງເສັ້ນສີເຫຼືອງນີ້ນີ້ ແລ້ວເຮົາງັດຂຶ້ນເສັ້ນໜຶ່ງ ເສັ້ນສີເຫຼືອງນະ ແຕ່ວ່າເຮົາຈົ່ງສອງເສັ້ນທາງລຸ່ມນີ້ ໜຶ່ງ ສອງ ນີ້ ແລ້ວມືເບື້ອງຂວາເຮົາປ່ອຍເສັ້ນສີແດງໜຶ່ງເສັ້ນ ຂັດກັບເສັ້ນສີເຫຼືອງສອງເສັ້ນຫັ້ນ. ນີ້ ແລ້ວຕໍ່ໄປເຮົາກໍເຮັດຄືກັນຫັ້ນ ຈັບເສັ້ນສີແດງຢູ່ເບື້ອງຂວາເສັ້ນໜຶ່ງ ປ່ອຍ ແລ້ວມືເບື້ອງຊ້າຍງັດເສັ້ນສີເຫຼືອງຊັ້ນໃນຂຶ້ນມາເສັ້ນໜຶ່ງ ຈົ່ງສອງເສັ້ນສີເຫຼືອງທາງລຸ່ມນີ້ ເອົາເສັ້ນສີແດງນີ້ເຕັງ ຫຼືວ່າຂັດ ເຮັດແນວນີ້ໄປ. ນີ້ ເສັ້ນໜຶ່ງໃຫ້ຂັດສອງເສັ້ນເດີ ນີ້ ນີ້ ຕົວນີ້ ບາດນີ້ເຮົາຈັດເຂົ້າ ຈັດເຂົ້າເຮົາກໍເນັ້ນເຂົ້າມາເລີຍ ນີ້ ນີ້ ກໍບໍ່ຍາກເນາະ. ຖ້າວ່າເຮັດແທ້ນີ້ມັນກໍຈະງ່າຍກວ່ານີ້ເນາະ. ອັນນີ້ເປັນການສາທິດ ຖ້າວ່າຊິໄປຈັບລະອຽດ ມັນກໍຈະບັງ ທ່ານຜູ້ຊົມກໍຈະບໍ່ເຫັນ. ນີ້ ເຮົາຈັດເຂົ້າ ນີ້ ເຮົາໄດ້ສອງແຖວແລ້ວຕອນນີ້ນະ ແຖວສີເຫຼືອງ ແຖວເສັ້ນສີແດງ. ແລ້ວຍັງອີກແຖວໜຶ່ງ ຈັ່ງຊິພຽງກັບອັນເຮົາກໍ່ຫັ້ນ. ນີ້ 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 ເປັນແບບນີ້ ແລ້ວມືເບື້ອງຊ້າຍເຮົາມາຮຸບບ່ອນນີ້ນີ້ ນີ້ ບ່ອນສຸດນີ້ ມືເບື້ອງຂວາເຮົາກໍຈັບງັດຂຶ້ນມາເສັ້ນໜຶ່ງນີ້ ເຮົາຈົ່ງສອງເສັ້ນສີແດງຫັ້ນນີ້ໄວ້ນີ້ ແລ້ວມືເບື້ອງຊ້າຍເຮົາຈັບຊັ້ນທາງນອກ ປ່ອຍລົງເສັ້ນໜຶ່ງ ໃຫ້ມັນເຕັງກັບເສັ້ນສີແດງສອງເສັ້ນ ໃຫ້ມັນຂັດກັນນີ້. ຕໍ່ມາກໍເຮັດຄືກັນ ຈັບເສັ້ນສີແດງຊັ້ນໃນງັດຂຶ້ນ ປ່ອຍເສັ້ນສີເຫຼືອງຊັ້ນນອກ ເນີງແຕ່ຊ້າຍຫາຂວາລົງໜຶ່ງເສັ້ນ ໃຫ້ມັນຂັດກັບເສັ້ນແດງຫັ້ນ. ເຮັດແນວນີ້ຕໍ່ໆໄປ ນີ້ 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 ແບບນີ້ ແຖວທາງເທິງໄດ້ແລ້ວ. ບາດນີ້ເຮົາຈັດເຂົ້ານີ້ ນີ້ ເບື້ອງເທິງ ນີ້ ໄດ້ຄົບແລ້ວສາມແຖວນີ້ ໜຶ່ງແຖວ ສອງແຖວ ສາມແຖວນີ້ ນີ້ ນີ້ ພຽງກັນລະ. ບາດນີ້ເຮົາມາປີ້ນດ້ານຂຶ້ນນີ້ ເຮັດແນວນີ້ ປີ້ນດ້ານລຸ່ມຂຶ້ນເທິງ. ຈັດເຂົ້າ ນີ້ ມັນຈະເປັນແບບນີ້. ເຮົາປີ້ນດ້ານຂຶ້ນມາແລ້ວ ເຮົາກໍສານຂຶ້ນອີກ ນີ້ ສານຂຶ້ນດ້ານນີ້. ທຳອິດເຮົາກໍເຮັດແນວນີ້ແຫຼະ ຮຸບຊັ້ນທາງນອກ ນີ້ ແລ້ວມືເບື້ອງໜຶ່ງຮຸບຫຼາຍເສັ້ນຊັ້ນທາງໃນ. ເຮົາຈົ່ງໄວ້ສອງເສັ້ນຊັ້ນທາງໃນນີ້ ສອງເສັ້ນຕົວນີ້ນີ້. ນອກນັ້ນເຮົາຮຸບງັດຂຶ້ນມາ ແລ້ວຊັ້ນທາງນອກ ມືເບື້ອງຂວາຈັບເສັ້ນໜຶ່ງຊັ້ນທາງນອກ ປ່ອຍລົງເພື່ອຂັດສອງເສັ້ນຊັ້ນທາງໃນນີ້ ສອງເສັ້ນສີເຫຼືອງ ໃຫ້ມັນເຂົ້າກັບຕົວນີ້ແຫຼະ ລາຍແຖວນີ້ນີ້. ຕໍ່ໄປກໍຄືກັນນະ ມືເບື້ອງຊ້າຍຈັບເສັ້ນຂ້າງໃນເສັ້ນໜຶ່ງງັດຂຶ້ນ ເຮົາຈົ່ງສອງເສັ້ນ ນີ້ທີ່ຍັງເຫຼືອ ໂຕນີ້ນີ້ແຫຼະ ນີ້ ສອງເສັ້ນ. ແລ້ວມືເບື້ອງຂວາເຮົາກໍປ່ອຍເສັ້ນສີແດງເສັ້ນໜຶ່ງ ຂັດນີ້ ແບບນີ້ໄປ ແບບນີ້ໄປເລື້ອຍໆ ແນວນີ້ ນີ້ ຖືວ່າເຂົ້າກັນໝົດແລ້ວນີ້. ບັດນີ້ຍັງເຫຼືອສອງແຖວນີ້ ຈັ່ງຊິພຽງ ນີ້ ບັດນີ້ເຮົາກໍມາຮຸບນີ້ ນີ້ ເສັ້ນສຸດທ້າຍນີ້ ງັດຂຶ້ນມາໜ້ອຍໜຶ່ງ. ບັດນີ້ມືເບື້ອງຂວາ ມືເບື້ອງຂວາເຮົາກໍຮຸບເສັ້ນຢູ່ຊັ້ນໃນ ງັດຂຶ້ນມາ ໃນເຮົາຈົງສອງເສັ້ນສີແດງນັ້ນຄືມື້ກີ້ແຫຼະ. ແລ້ວມືເບື້ອງຊ້າຍເຮົາກໍປ່ອຍ ຊັ້ນທາງນອກລົງເສັ້ນໜຶ່ງ ເພື່ອຂັດກັບສອງເສັ້ນສີແດງນັ້ນນະ ໃຫ້ມັນເຂົ້າກັບໂຕນີ້ນີ້ ນີ້ ໝາຍຄວາມວ່າເສັ້ນໜຶ່ງເຕັງສອງເສັ້ນນະ ນີ້ ເຮັດແນວນີ້ໄປເລື້ອຍໆ ນີ້ ນີ້ ແນວນີ້ ຮອດນີ້ ບາດນີ້ ຈັດເຂົ້າ ເຮົາຈັດເຂົ້າ ນີ້ ບາດນີ້ມັນກໍຍັງອີກແຖວໜຶ່ງ ຈັ່ງຊິພຽງອັນເຮົາກໍ່ຂຶ້ນນີ້ນະ. ນີ້ ອີກລາຍໜຶ່ງ. ບາດນີ້ຕັ້ງນີ້ໄປນີ້ ກໍເຮັດຄືກັນ ຮຸບຫຼາຍໆເສັ້ນນີ້ ນີ້ ເບື້ອງຊ້າຍກໍຮຸບຫຼາຍໆເສັ້ນຊັ້ນໃນ ແຕ່ວ່າຈົງສອງເສັ້ນຢູ່ທາງລຸ່ມນີ້. ເບື້ອງຂວາກໍປ່ອຍເສັ້ນໜຶ່ງຢູ່ຊັ້ນທາງນອກລົງ ເພື່ອໄປຂັດສອງເສັ້ນ ສອງເສັ້ນໃນນີ້ ໃຫ້ມັນເຂົ້າກັບແຖວນີ້ເດ້. ແລ້ວກໍເຮັດແນວນີ້ຕໍ່ໆໄປ ນີ້ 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 ແບບນີ້ ແບບນີ້ ນີ້ ບາດນີ້ກໍຈັດເຂົ້າ ນີ້ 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 ຈັດເຂົ້າໃຫ້ມັນຖີ່ ນີ້. ຕອນນີ້ນີ້ກໍເອົາຈອດສຳເລັດແລ້ວນີ້ ບໍ່ສາມາດຮູ້ໄດ້ວ່າບ່ອນໃດເປັນແດນມັນ. ນີ້ ເຮົາຈັດເຂົ້າ ເຮັດແນວນີ້ ວິທີຈັດ ບີບແນວນີ້ ແລ້ວກໍເນັ້ນແນວນີ້ ນີ້ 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 ເຮົາປີ້ນຂຶ້ນມາສານດ້ານນີ້. ເຮົາຊິເຮັດລາຍໃດ ເຮົາກໍເຮັດໄປ. ອັນນີ້ເຮົາສານເປັນທາງນອກມັນເບື້ອງນີ້. ເຮົາມັກລາຍໃດ ເຮົາກໍສານລາຍນັ້ນ. ອັນນີ້ນະ ເປັນທາງນອກ. ແລ້ວສ່ວນເບື້ອງນີ້ກໍແມ່ນເຮົາສານທາງໃນມັນ. ເຮົາບໍ່ໃສ່ສີ ເພື່ອບໍ່ໃຫ້ສີຖືກເຂົ້າ. ເອົາ ໃນການກໍ່ແອບເຂົ້າ ແລະ ເອົາຈອດໃສ່ກັນ ຖືວ່າສຳເລັດເນາະ. ເອົາ ສຳລັບຄລິບນີ້ມາຮອດນີ້ ຂ້າພະເຈົ້າ ແສງລະທົມ ຂໍລາທ່ານຜູ້ຊົມໄປພຽງເທົ່ານີ້ ແລ້ວກໍຫວັງວ່າຄລິບນີ້ຈະເປັນປະໂຫຍດໃຫ້ແກ່ທ່ານຜູ້ຊົມທີ່ຢູ່ທາງບ້ານ ທີ່ກຳລັງຮຽນສານແອບເຂົ້າໃໝ່ໆເນາະ, ຄົງຈະເປັນປະໂຫຍດໃຫ້ແກ່ທ່ານບໍ່ຫຼາຍກໍນ້ອຍ. ແລະ ຖ້າວ່າທ່ານໄດ້ສານເປັນແລ້ວ ກໍຢ່າລືມຄອມເມັນມາແດ່ເດີ. ເອົາ ສຳລັບຄລິບນີ້ຂໍລາທ່ານຜູ້ຊົມໄປພຽງເທົ່ານີ້. ພົບກັນໃນຄລິບໜ້າ. ຂໍຂອບໃຈ.